ສະບາຍດີ, ຂ້າພະເຈົ້າຊື່ແສງສຸລີ ອິນທະວົງເນາະ, ມາຈາກບ້ານແອກຊ້າງ ເມືອງໂພນໂຮງ ແຂວງວຽງຈັນ. ແຮງບັນດານໃຈທີ່ມາເວທີນີ້ເນາະ ກໍຄືມີຫຼາຍຄົນ ຈາກຄອບຄົວກໍມີເນາະ ແລ້ວຢູ່ແຖວຫໍພັກອີ່ຫຍັງເຂົາກໍຍ້ອງວ່າຮ້ອງມ່ວນເນາະ ກໍເລີຍແບບຢາກລອງມາພິສູດຕົວເອງວ່າຕົວເອງເຮັດໄດ້ແທ້ບໍ່ ຮ້ອງມ່ວນແທ້ບໍ່ ຢາກພິສູດອີ່ຫຼີ ກໍເລີຍວ່າຕົກລົງມາເວທີນີ້. ນັບຕັ້ງແຕ່ວັນນັ້ນທີ່ເຮົາສອງໄດ້ສົບຕາ ມັນກໍເຮັດໃຫ້ຂ້ອຍນັ້ນໄດ້ຮູ້ ແລະ ເຂົ້າໃຈ ບໍ່ຕ້ອງເອີ່ຍປາກມາກໍຍັງຮູ້ຄວາມໃນ ຮັກເຮົາປ່ຽນໄປ ໃຈເຈົ້າປ່ຽນແປງ ຄຳໜຶ່ງໃນຫົວໃຈ ເຈົ້າເກັບໄວ້ໃຫ້ຂ້ອຍທໍລະມານ ຄົນໜຶ່ງທີ່ເຈົ້າບໍ່ຕ້ອງການ ຢາກຈະຝືນດຶງເວລາເອົາໄວ້ ຂາດເຈົ້າໄປແຕ່ຫົວໃຈຂ້ອຍຍັງຕ້ອງການ ຢາກໃຫ້ວັນນີ້ມັນຫວນໄປດັ່ງເມື່ອວານ ສູນເສຍເຈົ້າໄປປຽບເໝືອນເສຍທຸກຢ່າງ ຂ້ອຍຄົງຮັບຄວາມຈິງນັ້ນບໍ່ໄຫວ. ໂອ້ໂຫ ບໍ່ໄຫວ. ໂອ້ ແລະນີ້ກໍຄືອີກໜຶ່ງນັກລ່າຝັນທີ່ມາປະກວດໃນເວທີ The Featuring ແຕ່ວ່າເຮົາຈະມາລຸ້ນໄປນຳກັນວ່າ ຈະມັດໃຈຄະນະກຳມະການກັນໄດ້ຫຼືບໍ່. ແຕ່ກ່ອນອື່ນໝົດ ມາແນະນຳໂຕກັນກ່ອນວ່າຊື່ຫຍັງ ມາແຕ່ໃສ? ສະບາຍດີ, ຂ້າພະເຈົ້າຊື່ແສງສຸລີ ອິນທະວົງ ມາຈາກແຂວງວຽງຈັນເນາະ, ປັດຈຸບັນອາຍຸ 27 ປີ, ເຮັດວຽກຢູ່ກັບບໍລິສັດເອກະຊົນຢູ່ປະເທດລາວເຈົ້າ. ເຈົ້າ. ໂອ້ ເຈົ້າ, ນີ້ກະເປັນອີກໜຶ່ງໜຸ່ມເນາະ ທີ່ວ່າເປັນໜຸ່ມພະນັກງານ ແຕ່ວ່າມາຕາມຝັນເພື່ອເປັນນັກຮ້ອງ ຊຸບຕາຄົນໃໝ່ຂອງປະເທດລາວເຮົາເນາະ. ດຽວເຮົາມາລຸ້ນນຳກັນເລີຍວ່າໜຸ່ມຄົນນີ້ຈະໄດ້ໄປຕໍ່ຫຼືບໍ່ກັບ The Featuring. ຂາດເຈົ້າໄປແຕ່ຫົວໃຈຂ້ອຍຍັງຕ້ອງການ ຢາກໃຫ້ວັນນີ້ມັນຫວນໄປດັ່ງເມື່ອວານ ສູນເສຍເຈົ້າໄປປຽບເໝືອນເສຍທຸກຢ່າງ ຂ້ອຍຄົງຮັບຄວາມຈິງນັ້ນບໍ່ໄຫວ. ໂອ້ໂຫ ບໍ່ໄຫວ. ນີ້ກໍເປັນອີກໜຶ່ງສະມາຊິກໃໝ່ຂອງໂຄ້ດແຊມເນາະ. ເຈົ້າ ຢາກໃຫ້ໂຄ້ດແຊມກ່າວຫຍັງໜ້ອຍໜຶ່ງແດ່ກັບລູກທີມຄົນໃໝ່. ກ່ອນອື່ນເນາະ ຫຸ່ນທໍ່ກັນ. ຢ້ານເຍີ້ຍນີ້ຫຼິ້ນກ່ອນເລີຍແມ່ນບໍ່? ແລ້ວຫຸ່ນທໍ່ກັນ ສະນັ້ນນ້ຳສຽງກໍຕ້ອງທໍ່ກັນຢູ່ແລ້ວ ເພາະວ່າເມື່ອກີ້ຟັງເພງເປັນເພງທີ່ວ່າເຮົາມັກຫຼາຍເນາະ ແລ້ວກະຮູ້ສຶກວ່ານ້ອງຮ້ອງອອກມາໄດ້ດີຫຼາຍເນາະ ໂນດບໍ່ພາດຈັກໂນດເລີຍເນາະ ແລ້ວກະຫຼິ້ນສຽງສະໄຕ R&B ໄດ້ເປະຫຼາຍ ກໍເລີຍວ່າປະທັບໃຈ ແລ້ວກະເປັນໜຶ່ງໃນໜ້ອຍໆຄົນໃນປະເທດລາວທີ່ວ່າສາມາດຮ້ອງແນວນີ້ໄດ້. ສະນັ້ນກະຢາກເອົາເຂົ້າມາເປັນລູກທີມວ່າຊັ້ນຊະເນາະ. ນັ້ນ ຫຼິ້ນໃຫຍ່ເລີຍເນາະ. ເຈົ້າ ຂໍສະແດງຄວາມຍິນດີອີກຄັ້ງໜຶ່ງກັບທີມໂຄ້ດແຊມ.